ແລະ ມາຕໍ່ກັນທີ່ຂ່າວ, ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂອ້ລົມພະນັກງານນັກຮົບປະຕິວັດອາວຸໂສບຳນານ ຢູ່ແຂວງຫົວພັນ. ໃນວັນທີ 22 ມີນາ 2015 ນີ້, ທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມຕໍ່ພະນັກງານການນຳ, ພະນັກງານຫຼັກແຫຼ່ງ, ພະນັກງານນັກຮົບປະຕິວັດອາວຸໂສບຳນານ, ນັກຮົບແຂ່ງຂັນ ແລະ ວິລະຊົນແຫ່ງຊາດ, ສະມາຊິກພັກ, ພະນັກງານ ແລະ ພໍ່ແມ່ປະຊາຊົນພາຍໃນແຂວງຫົວພັນ. ໃນພິທີ, ທ່ານນາຍົກລັດຖະມົນຕີໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ຈາກທ່ານ ຄຳຮຸ່ງ ເຮືອງວົງສີ ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ, ເຊິ່ງທ່ານໄດ້ກ່າວວ່າ ທົ່ວແຂວງມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ປະຊາຊົນບັນດາເຜົ່າມີຄວາມສາມັກຄີເປັນປຶກແຜ່ນ. ເສດຖະກິດຂອງແຂວງມີການຂະຫຍາຍຕົວສະເລ່ຍ 11.74 ສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນບັນລຸໄດ້ 736 ໂດລາສະຫະລັດ. ປັດຈຸບັນວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມສີ່ເນື້ອໃນສີ່ຄາດໝາຍ ຕິດພັນກັບການເຮັດທົດລອງສາມສ້າງ ກໍໄດ້ມີການຈັດຕັ້ງປະຕິບັດຢ່າງຕັ້ງໜ້າ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນພາຍໃນແຂວງຫົວພັນນັບມື້ນັບດີຂຶ້ນ. ຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຢ້ຽມຢາມຖາມຂ່າວໄປຍັງພະນັກງານອາວຸໂສບຳນານ, ນັກຮົບປະຕິວັດ ແລະ ຍ້ອງຍໍຊົມເຊີຍຜົນສຳເລັດທີ່ແຂວງຍາດມາໄດ້. ພ້ອມທັງໂອ້ລົມ ໂດຍທ່ານໄດ້ຍົກໃຫ້ເຫັນມູນເຊື້ອການເຕີບໃຫຍ່ຂະຫຍາຍຕົວ, ຜົນງານ ແລະ ໄຊຊະນະຕະຫຼອດໄລຍະ 60 ປີທີ່ຜ່ານມາ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ນອກນັ້ນ, ທ່ານຍັງໄດ້ຍົກໃຫ້ເຫັນສະພາບອັນພົ້ນເດັ່ນອື່ນໆຕື່ມອີກ, ທັງຢູ່ພາຍໃນ ແລະ ຕ່າງປະເທດ ໃຫ້ຜູ້ເຂົ້າຮ່ວມໄດ້ຮັບຊາບ. ໂອກາດດຽວກັນ, ທ່ານນາຍົກລັດຖະມົນຕີໄດ້ໃຫ້ທິດຊີ້ນຳຕໍ່ພະນັກງານ, ສະມາຊິກພັກ ແລະ ກຳລັງປະກອບອາວຸດ ຈົ່ງອອກແຮງທະນຸບຳລຸງຄຸນສົມບັດສິນທຳປະຕິວັດ, ຄຸນທາດການເມືອງ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນ, ຍົກລະດັບຄວາມຮູ້ໃນທຸກດ້ານໃຫ້ສູງຂຶ້ນເລື້ອຍໆ, ພະຍາຍາມຮຽນຮູ້ໃນພຶດຕິກຳ, ປັບປຸງດັດແປງວິທີນຳພາໃຫ້ທັນການ, ຍົກສູງຄວາມຮັບຜິດຊອບ, ບຸກບືນສູ້ຊົນເຮັດຫຼໍ່ໜ້າທີ່ວຽກງານທີ່ພັກ ແລະ ລັດມອບໝາຍໃຫ້. ບັນດາສະຫາຍພະນັກງານ, ຜູ້ອາວຸໂສບຳນານ, ຜູ້ທີ່ເຄີຍສຸບຫຼໍ່ໃນແປວໄຟແຫ່ງການຕໍ່ສູ້ກູ້ຊາດໃນເມື່ອກ່ອນ, ຈົ່ງຕັ້ງໜ້າເສີມຂະຫຍາຍມູນເຊື້ອອັນດີງາມຂອງຕົນ, ປະກອບສ່ວນເຂົ້າໃນການສຶກສາອົບຮົມຈິດໃຈຮັກຊາດແພງເຊື້ອ, ທັດສະນະຫຼັກໝັ້ນປະຕິວັດໃຫ້ແກ່ຊາວໜຸ່ມເຍົາວະຊົນ, ເປັນຄັນທຸງເຕົ້າໂຮມຄວາມສາມັກຄີໃນໝູ່ພະນັກງານ ແລະ ປະຊາຊົນ, ເປັນແບບຢ່າງນຳໜ້ານຳພາຮຸ່ນລູກຮຸ່ນຫຼານເຂົ້າຮ່ວມໃນວຽກງານປົກປັກຮັກສາຄວາມເປັນລະບຽບຮຽບຮ້ອຍຂອງບ້ານເມືອງ, ປະກອບສ່ວນເຂົ້າໃນການສ້າງເສດຖະກິດ ແລະ ຂະຫຍາຍວັດທະນະທຳຢູ່ຮາກຖານຂອງຕົນ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການວາງແຜນ ແລະ ປະຕິບັດແນວທາງນະໂຍບາຍຂອງພັກ ເພື່ອສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ມັ່ງຄັ່ງເຂັ້ມແຂງ, ເຮັດໃຫ້ປະຊາຊົນທຸກຄົນມີຊີວິດການເປັນຢູ່ທີ່ດີ ແລະ ຮັ່ງມີຜາສຸກ, ເຮັດໃຫ້ສັງຄົມລາວມີປະຊາທິປະໄຕ, ມີຄວາມສີວິໄລ ແລະ ຍຸຕິທຳ.